ສະບາຍດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກໍເປັນວັນອາທິດຂອງອາເມລິກາວ່າຊັ້ນຊະເນາະ. ສ່ວນຫຼາຍແມ່ນວັນສຸກ ວັນເສົາ ວັນອາທິດນີ້ແມ່ນມື້ຊັອບປິງ grocery shopping ໄປຊື້ແນວຢູ່ແນວກິນ ຫຼືວ່າທຳກັບກົມກັບເຂົ້າສູ່ຄອບສູ່ຄົວກິນເນາະ. ບາງຄອບຄົວກໍ out of town ອອກໄປນອກບ້ານນອກເມືອງ ນອກຕຳບົນນອກຕາແສງ ໄປຫາ vacation ໝາຍຄວາມວ່າພັກຜ່ອນອາລົມຈິດໃຈມັນສະໝອງ ຫຼືວ່າໃຊ້ເວລາອັນມີຄຸນຄ່າຢູ່ກັບຄອບກັບຄົວວ່າຊັ້ນຊະ. ສະນັ້ນແລ້ວຢູ່ເມືອງນອກນີ້ເຂົາໃຊ້ເວລາເປັນສິ່ງສຳຄັນທີ່ສຸດຕໍ່ຄອບຕໍ່ຄົວ. ຄັນແມ່ນໃຜບໍ່ໄດ້ out of town ກໍວັນເສົາວັນອາທິດກໍແມ່ນມື້ຊັອບປິງ ໄປຊັອບປິງ ໄປຊື້ແນວຢູ່ແນວກິນ ແນວອັນໃດບໍ່ໄດ້ເຮັດໄດ້ທຳທຸກວີ່ທຸກວັນ ເຂົາກໍຈະມາເຮັດເປັນວັນເສົາວັນອາທິດ ເພື່ອວ່າຄອບຄົວຕຸ້ມລຸມກັນເນາະ. ບາງຄອບຄົວກໍເອົາໃຊ້ vacation ໃຊ້ວັນຢຸດງານຂອງເຂົາເປັນວັນ spend time ກັບຄອບຄົວ ໃຊ້ເວລາກັບຄອບຄົວເນາະ. ເຂົາຈຶ່ງອອກນອກບ້ານໄປ ລາງຄົນກໍອອກໄປຫາທ່ຽວທະຫຼອກທະເລ ໄປຢູ່ບ້ານແຄມທະເລ ໄປຢູ່ພັກຜ່ອນ ຕຶກບອກຕຶກເບັດບໍ ລາງຄົນກໍແບບວ່າໄປຍ່າງປ່າຍ່າງດົງເນາະ ແລ້ວກໍມາທຳກັບເຂົ້າ ເອົາຫຸ້ມອາຫານ. ຄັນຊິເວົ້າກໍແບບ ເອົາໄປປິກນອກປິກນິກຫັ້ນລະ ແຕ່ວ່າເຂົາຫາກອອກໄປເປັນ 2-3 ຄືນ ເປັນອາທິດໄປວ່າຊັ້ນຊະເນາະ. ເພາະວ່າແຕ່ລະມື້ແຕ່ລະວັນເຂົາກໍທຳງອກທຳງານເດ້ ແຕ່ວ່າຢູ່ເມືອງນອກພີ້ເຂົາກໍມີປີໜຶ່ງມີໃຫ້ໂອກາດ vacation ອາທິດໜຶ່ງ 2 ອາທິດ 3 ອາທິດບໍ ແຕ່ວ່າໄດ້ຈ່າຍ ພັກງານໄປເຂົາກໍໄດ້ຈ່າຍເນາະພີ່ນ້ອງເນາະ. ສະນັ້ນລະຈຶ່ງວ່າມັນເປັນຫຍັງ ເປັນແນວສິ່ງທີ່ວ່າເວລາເປັນຂອງມີຄຸນຄ່າທີ່ສຸດສຳລັບຄອບລັບຄົວເນາະ. ສ່ວນບາງເວລາຜູ້ເຖົ້າກໍເຝົ້າບ້ານບໍ ຫຼືວ່າອອກໄປນຳລູກນຳຫຼານກໍມີ ບາງເວລາເຂົາກໍເລືອກຈະຢູ່ບ້ານເນາະ ງຽບສະຫງົບດີເໝືອນກັນ. ແຕ່ບາງເວລາເຂົາກໍເລືອກຈະອອກນອກບ້ານ ໄປ vacation ນຳລູກນຳຫຼານ ວ່າຊັ້ນຊະເນາະພີ່ນ້ອງເນາະ. ສະນັ້ນແລ້ວທຸກສິ່ງຢ່າງໃຊ້ເວລາມີຜົນປະໂຫຍດຕໍ່ຄອບຄົວເນາະ. ມີເວລ່ຳເວລາກໍຈະມາເວົ້າເລື່ອງວ່າການທຳງອກທຳງານຢູ່ເມືອງນອກເປັນແນວໃດວ່າຊັ້ນຊະ. ຖ້າວ່າງຽບ ຖ້າວ່າບໍ່ອອກມາກໍສະແດງວ່າ busy busy ແປວ່າຫຍຸ້ງຍາກເນາະ. ແລ້ວກໍມີຄຳຄົມໂຕໜຶ່ງມາເວົ້າສູ່ກັນຟັງວ່າຊະວາ ໃນເລື່ອງນີ້ກໍຄິດວ່າ ຄົນສະຫຼາດທີ່ງຽບບໍ່ແມ່ນແປວ່າແພ້ ຄົນງຽບບໍ່ໄດ້ແປວ່າແພ້. ເຂົາກຳລັງຄິດແບບນີ້ຢູ່ ໜຶ່ງ ເລືອກຈັງຫວະມາກ່ອນພູດທັນທີ ບໍ່ແມ່ນບໍ່ຮູ້ ແຕ່ລໍເວລາທີ່ເໝາະສົມ. ສອງ ຟັງເພື່ອເກັບຂໍ້ມູນ ຍິ່ງງຽບຍິ່ງເຫັນຊັດ ໃຜຄິດອີ່ຫຍັງ ທຳອີ່ຫຍັງ. ສາມ ບໍ່ເສຍພະລັງກັບເລື່ອງໄຮ້ສາລະ ບາງເລື່ອງຊະນະກໍບໍ່ມີຄ່າ ເຂົາເລີຍເລືອກບໍ່ຫຼິ້ນເກມນັ້ນ. ສີ່ ຄິດໃຫ້ເລິກໆກ່ອນລົງມື ບໍ່ຮີບບໍ່ຮົນ ແຕ່ທຸກກ້າວມີແຜນ. ຫ້າ ໃຫ້ຜົນລັບເປັນຄຳຕອບ ບໍ່ຕ້ອງອະທິບາຍຫຍັງເຍອະແຍະ ເພາະສຸດທ້າຍຜົນງານຈະພູດແທນ ວ່າຊັ້ນຊະເນາະພີ່ນ້ອງເນາະ. ຂໍໃຫ້ພີ່ນ້ອງມີຄວາມສຸກກາຍສະບາຍໃຈ weekend ເດີ. ມີເວລ່ຳເວລາ ຍາຍສອນກໍຈະມາໂອ້ມາລົມນຳເນາະ ມີຫຼາຍອັນຫຼາຍແນວກ່ຽວກັບວ່າດິນຟ້າອາກາດ ການເປັນໄປເປັນຢູ່ຂອງຄົນເມືອງນອກເປັນແນວໃດເນາະ ມີຄວາມສຸກກາຍສະບາຍໃຈແນວໃດ ມີພາລະໜ້າທີ່ການງານແນວໃດ. ສະນັ້ນແລ້ວເຂົາຈຶ່ງເລືອກສິ່ງແວດລ້ອມອ້ອມຂ້າງອ້ອມແອວຄອບຄົວ family ເປັນ priority ຫຼືວ່າເປັນໜຶ່ງໃນຊີວິດ ແມ່ນຄອບຄົວຂອງເຮົາ. ເລື່ອງຕ່າງໆແມ່ນມານຳຫຼັງ ວ່າຊັ້ນຊະເນາະ. ມີເວລ່ຳເວລາກໍຈະອອກມາໂອ້ມາລົມ ຄິດຮອດຄິດເຖິງໝົດສູ່ຄູ່ສູ່ຄົນ. ຈົ່ງເບິ່ງແຍງຮັກສາສຸຂະພາບຮ່າງກາຍ. ບາຍບາຍ.